ສະບາຍດີ ສະຫວັດດີຄ່ະ FC ເບິດສູ່ທຸກຄົນຈ້າ. ກັບມາພົບພໍ້ກັບປ້າສາວລາວໃຕ້ ສະໃພ້ສີສະເກດຄືເກົ່າຈ້າທຸກຄົນຈ້າ. ມື້ນີ້ປ້າຢູ່ນອກສະຖານທີ່ ມື້ນີ້ຢູ່ນະຄອນປະຖົມເດີທຸກຄົນ ເອົາລົດມາສ້ອມເນາະ ເພາະວ່າລົດພັງທຸກຄົນ ລົດພັງ ລົດເຮັດງານພັງເນາະ. ເພິ່ນເອົາລົດມາສ້ອມ ແຟນກໍເລີຍພາມານຳນະ ເພາະວ່າປົກກະຕິກໍຢູ່ແຕ່ໃນບ້ານ ບໍ່ໄດ້ໄປໄດ້ມາໃສທຸກຄົນຈ້າ ກໍເລີຍແບບວ່າອອກມານອກສະຖານທີ່ນຳເຂົາແດ່ເນາະ. ບໍ່ແມ່ນຫຍັງເດ້ ເອົານັ່ງລົດມາເປັນໝູ່ເສີຍໆເນາະທຸກຄົນ. ທີ່ຈິງແລ້ວບໍ່ຢາກມາດອກ ເພາະວ່າມາກໍນັ່ງເຫງົານອນ ເຫງົານອນຈົນຫົວໂຂກຫົວຕຳກັບລູກສາວທຸກຄົນຈ້າ. ກ່ອນອື່ນເລີຍປ້າຕ້ອງຂອບຄຸນ FC ເບິດສູ່ຜູ້ສູ່ຄົນເດີຈ້າເດີ ທີ່ເປັນກຳລັງແຮງໃຈໃຫ້ປ້າເນາະ ທີ່ປ້າໄດ້ລົງຄລິບໄປເມື່ອວານ ແລະ FC ເຂົ້າມາໃຫ້ກຳລັງໃຈປ້າເນາະ ແບບວ່າບໍ່ຕ້ອງຄິດຫຼາຍໂນ່ນນີ້ນັ້ນ ກໍແມ່ນຢູ່ທຸກຄົນຈ້າ ບໍ່ຢາກຄິດຫຼາຍ ແຕ່ປ້າໂດນກົດດັນເລື້ອຍໆ ຍິ່ງຊ່ວງທີ່ແບບວ່າແມ່ບໍ່ສະບາຍເນາະ ຊ່ວງທີ່ວ່າຕ້ອງດູແລແມ່ຊີ້ນະ ຍິ່ງເຈີບ່ອຍເຈີຫຼາຍທຸກຄົນ ແບບຄົນແບບມາກົດດັນ ຄົນແບບມາເໝືອນມາອັນນີ້ເຮົານະ ມາຄອຍແບບວ່າ ຈະມາແບບວ່າໃຫ້ມັນແບບວ່າ ມັນບໍ່ໄດ້ອະເນາະທຸກຄົນ ເງິນເນາະ ມັນບໍ່ໄດ້ແບບວ່າເໝືອນໃບໄມ້ ແບບວ່າຈະໄປເກັບໄປເອົາມາຈາກອັນນີ້ໂລດ ມັນບໍ່ໄດ້ແມ່ນບໍ່ ເງິນແມ່ນບໍ່ລະ ມັນກໍຕ້ອງຫາເຖິງຈະໄດ້. ບາງຄົນກໍແບບວ່າມາກົດດັນ ແບບວ່າຢາກໃຫ້ແບບວ່າໃຫ້ໄດ້ດັ່ງໃຈເຂົາເຈົ້າ ມັນບໍ່ໄດ້ເນາະທຸກຄົນເນາະ. ປ້າເອງກໍແບບວ່າ ປ້າໂດນກົດດັນ ແຕ່ວ່າປ້າໂຊກດີທີ່ມີພໍ່ມີແມ່ດີເນາະ ແບບວ່າລາວບໍ່ກົດດັນ ລາວບໍ່ແບບວ່າ ບໍ່ມີຄົນເວົ້າແລ້ວລາວກໍບໍ່ໄດ້ມາເກັບມາຄິດ ມາເອົາມາກົດດັນລູກຫັ້ນ ລາວບໍ່ໄດ້ສົນໃຈວ່າໃຜຈະຄິດແບບໃດເນາະ. ນີ້ກໍຄືຄວາມໂຊກດີຂອງປ້າ ຖ້າປ້າມີພໍ່ມີແມ່ທີ່ແບບວ່າບໍ່ສົນໃຈຄວາມຮູ້ສຶກລູກ ບໍ່ຮັກລູກ ແລ້ວເອົາອີ່ຫຍັງກໍແບບວ່າຕ້ອງການແຕ່ເງິນ ເງິນ ເງິນຫັ້ນນະ ປ້າຄົງຈະແບບວ່າ ໂຫ ຊີວິດນີ້ກໍຄົງຈະແຍ່. ແຕ່ນີ້ກໍຄືມີພໍ່ມີແມ່ດີແຮງ ຂອບຄຸນພໍ່ແມ່ຫຼາຍໆເດີ ປ້າຍັງຂອບຄຸນຫຼາຍໆທຸກຄົນເລີຍ. ສົມກັບວ່າປ້າເກີດມາເປັນລູກເນາະ ສົມກັບວ່າປ້າເກີດມາເປັນລູກ ປ້ານີ້ແບບວ່າ ຖືວ່າປ້າມີບຸນຫຼາຍແລ້ວ ໄດ້ເກີດມາເປັນລູກພໍ່ລູກແມ່ນະ ເພາະວ່າພໍ່ແມ່ປ້ານີ້ເປັນພໍ່ແມ່ທີ່ ເຖິງວ່າຈະເປັນຄົນບໍ່ໄດ້ຮ່ຳໄດ້ຮຽນໜັງສື ບໍ່ມີຄວາມຮູ້ ບໍ່ຫຍັງກໍຕາມ ບໍ່ລ່ຳບໍ່ລວຍກໍຊ່າງ ແຕ່ວ່າເປັນພໍ່ແມ່ທີ່ດີ ທີ່ສອນລູກດີ ແລ້ວກະລາວ ເອົາຈິງໆອະ ພໍ່ແມ່ປ້າບໍ່ເຄີຍຕີກອບໃຫ້ປ້າເລີຍເດ້ທຸກຄົນ ບໍ່ເຄີຍຫ້າມວ່າຫ້າມໄປໂນ່ນໄປນີ້ນະ ຕ້ອງເຮັດແບບນີ້ແບບນັ້ນນະ ບໍ່. ພໍ່ແມ່ປ້າກໍຄືແບບວ່າ ເຂົາຫ່ວງ ເຂົາເວົ້າຄືແບບວ່າ ລູກຄິດເອົາວ່າອັນໃດດີບໍ່ດີ ລູກຄິດເອົາວ່າອັນໃດສົມຄວນບໍ່ສົມຄວນເຮັດນະ ລາວກໍຈະແບບວ່າ ຈະຫ່ວງແບບຢູ່ຫ່າງຢ່າງຫ່ວງໆມາກກວ່າ ບໍ່ມາເຈົ້າກີ້ເຈົ້າການກັບຊີວິດລູກເນາະ. ອັນນີ້ກໍຄືແບບວ່າປ້າເຈີພໍ່ແມ່ດີເນາະ ຖືວ່າປ້ານີ້ແບບວ່າເກີດມາມີບຸນຫຼາຍທີ່ແບບວ່າໄດ້ມາເຈີພໍ່ແມ່ແບບນີ້ເນາະທຸກຄົນ. ແລ້ວແບບວ່າ ອັນນີ້ຄືແບບວ່າບໍ່ແມ່ນປ້າມາອວຍ ແບບວ່າເວລາຖ່າຍຄລິບໃນຊີວິດຈິງກໍແບບນີ້ເລີຍ ປ້າຖືວ່າປ້າໂຊກດີນະ ທີ່ປ້າແບບວ່າໄດ້ເຈີພໍ່ແມ່ແບບນີ້ເນາະ. ຖືວ່າປ້າໂຊກດີມາກ ຖ້າເກີດວ່າປ້າເຈີພໍ່ແມ່ທີ່ແບບເໝືອນທີ່ປ້າລົງຄລິບໄປເມື່ອວານນະ ທີ່ແບບວ່າ ທີ່ພໍ່ແມ່ແບບວ່າ ແມ່ແບບວ່າໂທຂໍເງິນລູກສາວແລ້ວບໍ່ໄດ້ ລູກສາວມີຄອບຄົວ ໂທຂໍເງິນລູກສາວແລ້ວບໍ່ໄດ້ ແລ້ວກໍໃຫ້ລູກສາວແບບວ່າໄປເລີກກັບແຟນສາ ແຟນແບບວ່າເໝືອນກັບແບບວ່າບໍ່ມີເງິນໃຫ້ຫຍັງຊີ້ ມັນທີ່ຈິງແລ້ວ ເຮົາເຮັດແບບນັ້ນມັນກໍບໍ່ຖືກເນາະ ແມ່ນບໍ່? ແຕ່ມັນກະ ປ້າກໍມີຫຼາຍຄົນ ມີຫຼາຍຄົນທີ່ເວົ້າ ແລ້ວປ້າກໍໄດ້ຍິນມາຫຼາຍຄືກັນ ທີ່ເຂົາເວົ້າວ່າ ເອີຍ ຖ້າແບບວ່າມີແຟນນະ ບໍ່ໄດ້ເຮັດໃຫ້ຊີວິດດີຂຶ້ນນະ ບໍ່ມີດີກວ່າ ຢູ່ຄົນດຽວດີກວ່າ. ອັນນີ້ມັນກໍແມ່ນທຸກຄົນ ແຕ່ເຮົາຕ້ອງຄິດວ່າ ເຮົາຕ້ອງຄິດເຫັນຄວາມດີຂອງເຂົານຳເນາະ ບໍ່ແມ່ນແຕ່ວ່າແລກໆຢູ່ນຳກັນນະ ກໍມີເງິນມີທອງແມ່ນບໍ່ ຢູ່ນຳເຂົາ ແຕ່ພໍເຂົາບໍ່ມີປຸບ ຈະຖີບຫົວສົ່ງເລີຍ ຈະໄປເລີຍນີ້ ມັນກໍບໍ່ຄືເນາະທຸກຄົນ. ຄົນເຮົາມັນກໍມີຄວາມດີຄວາມຊົ່ວ ເຂົາກໍເຄີຍມີຄວາມດີທີ່ເຄີຍເຮັດກັບເຮົາ ເຄີຍສ້າງໃຫ້ເຮົາຄືກັນແມ່ນບໍ່? ເວົ້າເລື່ອງລູກເລື່ອງຜົວກໍໄດ້ແມ່ນບໍ່? ເຮົາກໍແບບວ່າ ເຮົາຈະຕອບແທນເຂົາເລື່ອງຫຍັງ ເຮົາຈະຕອບແທນເຂົາແບບໃດເນາະ ໃຫ້ມັນ ໃຫ້ສົມກັບທີ່ວ່າໃນອະດີດທີ່ເຂົາເຄີຍມີ ໃນກ່ອນໆໜ້ານີ້ທີ່ເຂົາເຄີຍມີ ແລ້ວເຂົາຊ່ອຍເຫຼືອ ເຂົາໃຫ້ເຮົາເນາະ ເຂົາດູແລຈຸນເຈືອຄອບຄົວເຮົານຳນະ ເຮົາຈະຕອບແທນເຂົາແບບໃດ? ກໍຕອບແທນໂດຍການທີ່ວ່າເຮົາເປັນຄົນຮັກທີ່ດີ ເປັນລູກເປັນເມຍທີ່ດີ ທີ່ແບບວ່າຢູ່ກັບເຂົາ ຄຽງຂ້າງເຂົາ ເວລາທີ່ເຂົາແບບວ່າລົ້ມ ເວລາທີ່ເຂົາແບບວ່າຕ້ອງການກຳລັງໃຈແມ່ນບໍ່? ບໍ່ແມ່ນຊິວ່າ ໂອ້ ບໍ່ມີແລ້ວ ຖີບຫົວສົ່ງເລີຍ ໂນ່ນນີ້ນັ້ນ. ປ້າເຫັນຫຼາຍຄົນເວົ້າເນາະ ຖ້າບາງຄົນອາດຈະບອກວ່າໂງ່ມາກ ທີ່ແບບວ່າຍອມຢູ່ກັບຜູ້ຊາຍທີ່ບໍ່ມີຫຍັງເນາະ ໂງ່ມາກ ແບບວ່າໃຊ້ບໍ່ໄດ້ ທີ່ຍອມຢູ່ກັບຜູ້ຊາຍທີ່ແບບວ່າບໍ່ໄດ້ມີຫຍັງເລີຍ ແຕ່ກໍຢູ່ບໍ່ໄດ້ຫຍັງ. ຄົນເຮົາອະ ຄົນເຮົານະບໍ່ມີເງິນເນາະທຸກຄົນ ບໍ່ມີເງິນ ແຕ່ວ່າເຂົາມີຄວາມດີ ມີຄວາມແບບວ່າທີ່ເຮົາຢູ່ນຳແລ້ວເຮົາມີຄວາມສຸກອະ ມັນກໍມີຢູ່ໃນສ່ວນນັ້ນແມ່ນບໍ່ລະ? ນັ້ນກໍຄືເຫດຜົນໜຶ່ງທີ່ຍັງຢູ່ນຳກັນເນາະ ກັບລູກກັບຜົວກໍໄດ້ ຄວາມດີມັນມີເນາະທຸກຄົນ ມັນບໍ່ແມ່ນຊິວ່າຕັ້ງແຕ່ຢູ່ນຳກັນມາບໍ່ດີຫຍັງເລີຍ ດີຢ່າງດຽວກໍຄືມີເງິນໃຫ້ແບບນີ້ນະທຸກຄົນ. ພໍບໍ່ມີເງິນປຸບກໍຖິ້ມໂລດ ແບບນັ້ນກໍອາດຈະຖິ້ມໄດ້ເນາະ ທຳມະດາ. ຍິ່ງປ້າຢູ່ກັບແຟນນະ ຄົນຕາໜ້າຢູ່ແລ້ວວ່າແບບວ່າ ຢູ່ເພາະເງິນເນາະ ຄົນຕາໜ້າແຕ່ໃດ ຕັ້ງແຕ່ສະໄໝໃດມາແລ້ວ ເພາະວ່າປ້າກັບແຟນແບບວ່າ ດ້ວຍຄວາມທີ່ອາຍຸຫ່າງກັນມາກໆ ທຸກຄົນ ປ້າກັບແຟນຫ່າງກັນປະມານ 10 ກວ່າປີລະທຸກຄົນຈ້າ 18 19 ເລີຍເດ້ ປ້າກັບແຟນອາຍຸຫ່າງກັນ ຮູບຮ່າງໜ້າຕາອາຍຸຫ່າງກັນມາກທຸກຄົນ. ເລື່ອງຮູບຮ່າງໜ້າຕາຄືໝາຍຄວາມວ່າຈັ່ງໃດ? ໝາຍຄວາມວ່າບໍ່ແມ່ນຊິວ່າປ້ານະເປັນຄົນຈົບຄົນງາມ ແລ້ວເຂົາຂີ້ເລ່ຂີ້ຮ້າຍກໍບໍ່ແມ່ນເດ້ ໝາຍຄວາມວ່າເຂົາໂຕກວ່າປ້າ ແລ້ວເຂົາເປັນຄົນຮູບຮ່າງສູງໃຫຍ່ເນາະ ເຂົາເປັນຄົນອ້ວນ ແຕ່ປ້ານະເປັນຄົນຕົວນ້ອຍໆ ຕົວຜອມໆ ແບບວ່າ ນີ້ລະ ໜ້າຕາກໍພໍປະມານນີ້ ເຂົ້າວັດເຂົ້າວາໄດ້ ປ້າວ່າ ປ້າກໍວ່າປ້າບໍ່ໄດ້ງາມ ປ້າກໍວ່າປ້າເປັນຄົນທຳມະດາທົ່ວໄປເນາະ ແຕ່ພໍເຂົ້າວັດເຂົ້າວາທຸກຄົນ. ແລ້ວເພື່ອນຝູງນະ ສະໄໝເພື່ອນຝູງ ສະໄໝທີ່ປ້າແບບວ່າຄົບກັບແຟນໃໝ່ໆ ໂຫ ເວົ້າແບບວ່າເຂົາເຈົ້າແບບອອກແນວດູຖູກກໍມີເດ້ ເຂົາດູຖູກວ່າ ເອົາຈິງໆນະ ເວົ້າໃຫ້ຟັງເລີຍຕອນນີ້ຄືແບບວ່າ ເຮີ້ຍ ຢູ່ໄປໄດ້ຈັ່ງໃດ ຢູ່ກັບແຟນຄົນນີ້ໄດ້ຈັ່ງໃດ ແບບຫຼັບຕາເອົາເຫລອ ໂນ່ນນີ້ນັ້ນນະ ຂີ້ຮ້າຍກໍຂີ້ຮ້າຍ ວ່າຂີ້ເລ່ນະ ເຂົາບອກວ່າແຟນປ້ານະຂີ້ເລ່ ອ້ວນກໍອ້ວນ ດຳກໍດຳ ຂີ້ເລ່ ແຖມຍັງເຖົ້າ ໂນ່ນນີ້ນັ້ນ ແບບເອົາໄດ້ຈັ່ງໃດ ເອົາເພາະເງິນ ໂນ່ນນີ້ນັ້ນ ເອົາເພາະເງິນ ເອົາເພາະເງິນ ຄຳນີ້ໄດ້ຍິນມາ ໂອ້ ໄດ້ຍິນມາແບບຕັ້ງແຕ່ແລກໆ ຈົນເຖິງທຸກວັນນີ້ເນາະ ໄດ້ຍິນແບບ ຂະໜາດ ເອົາຈິງໆ ຂະໜາດຍາດພີ່ນ້ອງຂອງແຟນກໍຍັງວ່າ ຈະໄປກັນລອດເຫລອ ບໍ່ແມ່ນເຂົາເອົາເງິນມຶງບໍ ໂນ່ນນີ້ນັ້ນເນາະ ຍາດພີ່ນ້ອງຂອງແຟນນະກໍຍັງເວົ້າກັບແຟນວ່າ ບໍ່ແມ່ນເຂົາມາຫຼອກເອົາເງິນມຶງບໍ ໂນ່ນນີ້ນັ້ນ ຕອນປ້າຢູ່ກັບແຟນ ຈົນຢູ່ມາວັນໜຶ່ງ ປ້າກັບແຟນກໍຄຸຍກັນວ່າ ຢາກມີລູກເນາະ ປ້າກໍເລີຍແບບມີນ້ອງທີໜ້ານີ້ແຫຼະ ຄົນກໍເລີຍວ່າ ເອົ້າ ທີແລກກໍຄິດວ່າ ຈົນລາວນະມາເວົ້າກັບປ້າເອງເດ້ ຍາດຂອງແຟນນະ ຈົນລາວມາເວົ້າກັບປ້າເອງວ່າ ທີແລກເຮົາກໍຄິດວ່າໂຕນະຢູ່ກັບຫຼານເຮົາເພາະເງິນ ລາວກໍວ່າຊີ້ເນາະ ແຕ່ຢູ່ໆມາຫຼາຍປີກໍຍັງຢູ່ແບບຈົນມີລູກມີຫຍັງນຳກັນ ກໍສະແດງວ່າໂຕກໍຮັກເຂົາຈິງຕົວະ ກໍເລີຍວ່າບາງຄົນນະ ດ້ວຍຄວາມທີ່ເຂົາເຫັນວ່າອາຍຸຫ່າງກັນມາກໆອະ ເຂົາກໍເລີຍອາດຈະຄິດວ່າ ຜູ້ຍິງນີ້ມາປອກຫຼອກນະ ໂນ່ນນີ້ນັ້ນນະທຸກຄົນ. ນັ້ນແຫຼະທຸກຄົນ ຄົນກໍຄິດວ່າປ້ານະມາປອກມາຫຼອກເຂົານະ ມາປອກມາຫຼອກແຟນນັ້ນນະ ແມ່ນຢູ່ ປ້າມາຢູ່ກັບເຂົາແບບ ແຟນບອກວ່າ ບໍ່ຕ້ອງເຮັດງານນະ ບໍ່ຕ້ອງເຮັດງານ ແຕ່ ນະ ທີ່ນີ້ກໍຄືບໍ່ແມ່ນວ່າເຂົາບໍ່ໃຫ້ເຮັດເລີຍ ແຕ່ກ່ອນປ້າຍັງບໍ່ມີລູກອະ ປ້າກໍສາມາດເຮັດໄດ້ເນາະ ເຮັດງານ ເຮັດນັ້ນເຮັດນີ້ ແຕ່ປ້າມີລູກ ເຂົາກໍເລີຍບອກວ່າ ຖ້າມີລູກແລ້ວກໍຄືແບບວ່າໃຫ້ເວລາກັບລູກເຕັມທີ່ ກໍຄືຢູ່ກັບລູກໄປເລີຍ ດູແລລູກໄປເລີຍ ໃຫ້ເຂົາໃຫຍ່ກ່ອນ ໃຫ້ເຂົາແບບວ່າດູແລຕົວເອງໄດ້ເຈົ້າຂອງ ຢາກໄປເຮັດງານກໍຄ່ອຍໄປເຮັດ ຢາກເຮັດຫຍັງກໍຄ່ອຍເຮັດຊີ້ນະ ປ້າກໍເລີຍເຮັດ ອັນນີ້ກໍຄືເລື່ອງໃນຄອບຄົວທີ່ຄຸຍກັນນະ ຄົນອື່ນເຂົາບໍ່ຮູ້ນຳເນາະ ເຂົາກໍມາເວົ້າເນາະ ກໍຄືຮູ້ນັ້ນລະ ປ້າເອງ ແຟນປ້າບໍ່ໄດ້ລວຍເນາະ ບ້ານຊ່ອງທີ່ປ້າຢູ່ ຢູ່ລາວກະບ້ານຫຼັງນ້ອຍໆ ທີ່ປ້າເຮັດໄວ້ໃຫ້ພໍ່ແມ່ກໍແຄ່ນັ້ນ ປ້າບໍ່ໄດ້ມີຫຍັງທຸກຄົນ ປ້າບໍ່ໄດ້ລ່ຳໄດ້ລວຍ ບໍ່ໄດ້ແມ່ນເປັນເມຍມະຫາເສດຖີເນາະ ປ້າກໍເປັນເມຍແບບມະນຸດທຳມະດານີ້ເອງ ທີ່ແບບວ່າຫາເຊົ້າກິນຄ່ຳທຳມະດານີ້ ບໍ່ໄດ້ແມ່ນຄົນຮັ່ງຄົນມີ ແລ້ວຄົນອື່ນກໍມາເວົ້າເນາະ ປ້າໂດນສາລະພັດ ຕັ້ງແຕ່ປ້າຢູ່ກັບແຟນມາໂດນວ່າ ດ້ວຍຄວາມອາຍຸຫ່າງກັນ ຢູ່ເພາະເງິນ ຢູ່ເພາະເງິນເພາະຫຍັງ ເພາະວ່າ ໂອ້ ຄົນນີ້ຈະເອົາແບບວ່າ ຈະມາເອົາຜູ້ຊາຍແກ່ໆຄົນໜຶ່ງມາເປັນແຟນ ຜູ້ຊາຍທີ່ແບບອີ່ຫຍັງນີ້ ນອກຈາກເງິນບໍ່ມີຫຍັງດອກ ໃຜກໍຕາໜ້າປ້າລະໜຶ່ງ ຢູ່ເພາະເງິນ ແລ້ວກໍມາເວົ້າວ່າໂນ່ນນີ້ນັ້ນ ໂຫ ປ້າເຈີຫຼາຍ ທຸກຄົນໂດນກົດດັນຕະຫຼອດ ຄັນຄົນທາງບ້ານກໍວ່າ ເຂົາມີເງິນ ຄັນຊັ້ນມັນບໍ່ເອົາດອກ ໂນ່ນນີ້ນັ້ນເນາະ ມີເງິນ ຜູ້ຊາຍມີເງິນ ກໍຢູ່ກັນມາຈົນວ່າຈັກຫຼາຍປີແລ້ວເນາະ ກໍຍັງບໍ່ໄດ້ສາມາດທີ່ຈະລົບລ້າງຄວາມຄິດຂອງຄົນໄດ້ ແຕ່ປ້າກໍບໍ່ສົນໃຈແລ້ວທຸກຄົນ ເພາະວ່າເລີ່ມຊິນ ມັນເລີ່ມຊິນ ແຕ່ກ່ອນນະຄິດເດ້ ຫຼັງໆມາມັນກໍຊິນແລ້ວ ຊິນ ແຕ່ເຖິງຂະໜາດວ່າຊິນແລ້ວກໍຍັງບາງເທື່ອກໍຍັງຄິດເນາະທຸກຄົນ ມີຄົນເວົ້າ ແລ້ວກໍບາງຄົນກໍວ່າ ເອີຍ ແຟນບໍ່ມີຫຍັງ ເປັນຫຍັງບໍ່ເລີກບໍ່ລາໄປໃຫ້ມັນແລ້ວ ລ້ຽງລູກຄົນດຽວໃຜເຂົາກໍລ້ຽງໄດ້ ທຸກຄົນ ລູກອະ ເຂົາບໍ່ໄດ້ມາຂໍມາເກີດກັບເຮົາ ເຮົາເປັນຄົນເຮັດໃຫ້ເຂົາເກີດຂຶ້ນມາ. ປ້າຄິດວ່າສຳລັບຕົວປ້ານະ ປ້າບໍ່ຮູ້ໃນອະນາຄົດເປັນຈັ່ງໃດນະ ແຕ່ປ້າຄິດມາຕະຫຼອດ ຕັ້ງແຕ່ປ້າມີນ້ອງທີໜ້າ ແລ້ວກະຈົນມາເຖິງປັດຈຸບັນນີ້ເນາະ ປ້າຄິດໄດ້ວ່າ ປ້າເປັນຄົນເຮັດໃຫ້ລູກເກີດມາ ປ້າຈະຮັບຜິດຊອບຊີວິດເຂົາ ຈະດູແລເຂົາຈົນກວ່າເຂົາຈະເຕີບໃຫຍ່ ຈົນກວ່າເຂົາຈະແບບສາມາດດູແລຕົວເອງໄດ້ເນາະ. ປ້າບໍ່ຄິດວ່າຈະທອດຖິ້ມລູກ ວ່າຈະຢາກໃຫ້ລູກມີປົມດ້ອຍໂນ່ນນີ້ນັ້ນ. ປ້າບໍ່ໄດ້ຄິດວ່າ ຖິ້ມໃຫ້ຢູ່ກັບພໍ່ ໂຕເອງກໍໄປທາງອື່ນຊີ້ ເລີກລາກັບຜົວໄປ ມັນບໍ່ຮູ້ດອກນະ ອະນາຄົດຊິເປັນຈັ່ງໃດ ແຕ່ປ້ານະຄິດແບບນີ້ ຄິດຢູ່ແລ້ວວ່າ ປ້າຈະພະຍາຍາມແບບວ່າ ບໍ່ວ່າຈະເກີດຫຍັງຂຶ້ນກໍຕາມ ຈະພະຍາຍາມຄຸຍກັນ ຈະພະຍາຍາມເຮັດເພື່ອລູກ ກໍຄືເອົາລູກເປັນທີ່ຕັ້ງນະທຸກຄົນ ເອົາລູກເປັນຈຸດສູນກາງ ວ່າລູກກໍຄືແບບເປັນທຸກຢ່າງອະເນາະ. ປ້າກໍຄິດແບບນັ້ນ ປ້າຄິດແບບນັ້ນຈິງໆນະ ຄິດແບບວ່າ ຈະເອົາລູກເປັນອັນນີ້ ບໍ່ວ່າຈະເກີດຫຍັງຂຶ້ນກໍຈະອົດທົນ ຈະສູ້ ຈະເຮັດເພື່ອລູກ ປ້າຄິດແບບນັ້ນທຸກຄົນ ປ້າບໍ່ຮູ້ວ່າປ້າເຮັດຖືກຫຼືຜິດເນາະ ແຕ່ບາງຄົນກໍແບບ ໂອ້ຍ ຈະອົດທົນອີ່ຫຍັງນີ້ນັ້ນ ຖ້າສົມມຸດວ່າເຮົາມີບັນຫາກັບແຟນນີ້ນະ ແລ້ວເຮົາມີລູກນຳກັນກໍອົດທົນເພື່ອລູກແນວນີ້ນັ້ນນະ ແຕ່ປ້າຄິດວ່າແຟນປ້າກໍບໍ່ໄດ້ເຖິງກັບຂະໜາດວ່າເຮັດໃຫ້ປ້າເຖິງຂະໜາດວ່າ ໂອ້ ຢູ່ບໍ່ໄດ້ແລ້ວ ຢາກເລີກ ແຕ່ເລີກບໍ່ໄດ້ ມີລູກ ປ້າກໍບໍ່ໄດ້ ເຂົາກໍບໍ່ໄດ້ເຮັດໃຫ້ປ້າຄິດຂະໜາດນັ້ນເນາະ ປ້າກໍແຄ່ ບາງຄັ້ງນະ ກໍແຄ່ອາດຈະມີບັນຫາກັນ ມັນເປັນທຳມະດາຂອງຄູ່ຊີວິດທີ່ແບບວ່າຜົວເມຍທະເລາະກັນ ມັນມີຢູ່ແລ້ວທຸກຄົນ ມີຢູ່ແລ້ວ ທຸກຄອບຄົວຕ້ອງມີຢູ່ແລ້ວ ຜົວເມຍທະເລາະກັນ ບໍ່ລົງລອຍກັນບ້າງ ເວົ້າກັນບໍ່ຮູ້ເລື່ອງບ້າງ ມັນກໍຕ້ອງມີຢູ່ແລ້ວເນາະ ແຕ່ປ້າກໍບໍ່ໄດ້ຄິດວ່າຈະແຍກຈາກກັນ ບໍ່ໄດ້ຄິດແຕ່ວ່າຈະແບບວ່າຖິ້ມລູກໃຫ້ມັນເປັນກຳພ້າ ຫຼືຂາດພໍ່ຫຼືແມ່ຫຍັງຊີ້ນະ ປ້າກໍບໍ່ໄດ້ຄິດເດ້ ນັ້ນລະ ເລື່ອງລາວຂອງປ້າເນາະ ແລກໆກໍວ່າຈະເວົ້າເລື່ອງອື່ນເດ້ທຸກຄົນ ແຕ່ມາເວົ້າເລື່ອງນີ້ກໍເລີຍໄຫຼມາເລີຍນະທຸກຄົນເອີຍ. ນີ້ແຫຼະສະໄຕຂອງປ້າ ການເຮັດຄລິບຂອງປ້າເນາະ ປ້າບໍ່ໄດ້ເຮັດຄລິບ ບໍ່ໄດ້ມີສະຄຣິບ ບໍ່ໄດ້ຫຍັງ ກໍຄືເວົ້າຈາກຄວາມຮູ້ສຶກ ເວົ້າຈາກຄວາມເປັນຈິງ ເອົາມາເວົ້າໃຫ້ FC ຟັງເນາະ. ຫຼັງໆມານີ້ກໍຮູ້ສຶກວ່າຈະເຂົ້າດຣາມາແລ້ວທຸກຄົນ ເພາະວ່າປ້າບໍ່ໄດ້ຖ່າຍຄລິບແບບວ່າໄລຟ໌ສະໄຕລ໌ທົ່ວໄປເນາະ ກໍຄືແບບວ່າມານັ່ງເວົ້າມາຫຍັງທຸກຄົນ ແລ້ວປ້າກໍເຊື່ອວ່າ FC ກໍຈະມັກຟັງເລື່ອງລາວອີ່ຫຍັງແບບນີ້ເນາະ ປ້າກໍມານັ່ງເວົ້ານັ່ງຄຸຍກັບ FC ລະຈ້າ. ທີ່ຈິງແລ້ວຖ້າເປັນໄປໄດ້ກໍບໍ່ຢາກເຮັດຄລິບດຣາມາ ຫຼືວ່າບໍ່ຢາກເອົາເລື່ອງລາວໃນຊີວິດທີ່ແບບວ່າມັນບໍ່ຄ່ອຍດີປານໃດມາເວົ້າໃຫ້ຟັງດອກເນາະ ເພາະວ່າປ້າກໍຢາກໃຫ້ FC ປ້ານະເສບແຕ່ເລື່ອງດີໆເນາະ ແບບວ່າເສບແຕ່ຄວາມບັນເທີງ ບໍ່ຢາກໃຫ້ເສບດຣາມາ ບໍ່ຢາກໃຫ້ເສບແບບວ່າເລື່ອງປວດສະໝອງອີ່ຫຍັງຊີ້ທຸກຄົນ. ສຳລັບຄລິບນີ້ ຕົວປ້າຈະຂໍຕົວລາ FC ໄປກ່ອນເດີຈ້າເດີ ຝາກກົດໄລ ກົດແຊ ກົດ Subscribe ໃຫ້ແດ່ເດີຈ້າທຸກຄົນ ໄວ້ພົບກັນໃໝ່ຄລິບວິດີໂອໜ້າ ຝາກກົດໄລ ກົດແຊ ກົດ Subscribe ກົດສັ່ນກະດິ່ງໃຫ້ແດ່ເດີຈ້າ ເພື່ອທີ່ຈະບໍ່ພາດຄລິບຕໍ່ໄປຂອງປ້າເນາະ. ພີ່ໆ FC ບາງຄົນບອກວ່າ ນ້ອງປ້າຫາຍໄປໃສມາ ບໍ່ເຫັນລົງຄລິບນານແລ້ວ ນັ້ນທຸກຄົນ ປ້າລົງຄລິບຢູ່ ແຕ່ຄລິບມັນບໍ່ຂຶ້ນໃຫ້ເນາະ ມັນບໍ່ດັນໃຫ້ ຈັກຊິເຮັດຈັ່ງໃດເນາະທຸກຄົນ. ຈັ່ງໃດກະຖ້າ FC ແບບວ່າຍັງບໍ່ລືມກັນເນາະ ຍັງຄິດຮອດຄິດເຖິງ ກະເສີດຊື່ຂອງປ້າເນາະ ປ້າສາວລາວໃຕ້ ມັນກໍຂຶ້ນເນາະທຸກຄົນເນາະ ເຂົ້າມາເບິ່ງໄດ້ເດີຈ້າເດີ ຖ້າມັນບໍ່ແຈ້ງເຕືອນຢູ່ໜ້າຊ່ອງກໍໄດ້ເນາະ. ມື້ນີ້ຂໍຕົວລາໄປກ່ອນ ບາຍບາຍ ສະຫວັດດີຄ່ະ ໄປລະຈ້າທຸກຄົນ ໄວ້ພົບກັນໃໝ່ຄລິບໜ້າຈ້າ.